ນ້ຳຕົ້ນກາກໃສຊື່ ຈາກສັນພູອາກລົງມາໃສ່ຕີນພູອາກ. ດູທຳມະຊາດສົດສວຍງົດງາມເນາະ ພີ່ນ້ອງເນາະ. ຫາໄປເບິ່ງໄປຊົມເຂົ້າໄປໃກ້ໆເນາະ ພີ່ນ້ອງເນາະ. ເບິ່ງຊົມກັນເຂົ້າໄປໃກ້. ບໍ່ແມ່ນໜ້ອຍໄດ໋ ທາງໄກເຂົ້າມານີ້ ຕັ້ງແຕ່ປາກທາງຂຶ້ນທາງຍ່າງເຂົ້າມານີ້ກໍ ໂອ້ ປະມານໃນລະຫວ່າງ 200-300 ແມັດ ຄັນບໍ່ກວ່າ. ແລ້ວກໍທີ່ຍາດພີ່ນ້ອງເພິ່ນມາຢ້ຽມຢາມຖາມຂ່າວ ເພິ່ນມາທ່ຽວມາຊົມນະ ວ່າຊັ້ນເນາະ ແຖວມະຫາໄຊເຮົາແດ່ ແຖວຍົມມະລາດແດ່ ກໍຫຼາຍຜູ້ຫຼາຍຄົນມາທ່ຽວມາຊົມ. ມາຊ່ວງກ່ອນໆນະ ກະຫຼາຍຢູ່ຄົນ ມາຊ່ວງນີ້ກໍບໍ່ຢາກຫຼາຍປານໃດ ມີສອງສາມຄົນ ແຕ່ກີ້ເຂົາເຈົ້າມາຕັ້ງຂາຍສິ່ງຂາຍຂອງຢູ່ນີ້ ໂອ້ ຫຼາຍ. ມາເບິ່ງບ່ອນນັ່ງບ່ອນຊົມເນາະ ພີ່ນ້ອງເນາະ ບ່ອນໂງ່ນຫີນບໍ ເປັນທຳມະຊາດ ສົດສວຍງົດງາມ ເບິ່ງເນາະ ພີ່ນ້ອງເນາະ. ເນາະ ເລາະໆມາທາງໃຕ້.